ບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງສູ່ຜູ້ສູ່ຄົນພີ່ນ້ອງເນາະ. ສະບາຍດີສູ່ໝ່ອງ ແລະ ສູ່ບ່ອນເດີພີ່ນ້ອງເດີ. ສະບາຍດີຍາມບ່າຍໆ ພີ່ນ້ອງເນາະ. ມື້ນີ້ກໍເປັນມື້ບຸນພີ່ນ້ອງເອີຍ ບຸນບ້ານນາໂມງເຮົາພີ່ນ້ອງເອີຍເນາະ. ບຸນຜ້າປ່າພີ່ນ້ອງເອີຍ ຜ້າປ່າມາແຕ່ຝັ່ງໄທພີ່ນ້ອງເອີຍເນາະ ຕັ້ງແຕ່ຈັງຫວັດຂອນແກ່ນ ຜ້າປ່າມາແຕ່ຝັ່ງໄທພຸ້ນເດີພີ່ນ້ອງເອີຍ. ເພິ່ນກໍມາຫຼາຍຄັນພີ່ນ້ອງເອີຍ ມາຫຼາຍຄົນ ເຕັມລົດບັສ. ຊຸມເຮົາກໍເຂົ້າມາແຕ່ຮ້ານສີຂຽວພີ່ນ້ອງເອີຍເນາະ ບໍ່ເຫັນຕອນເພິ່ນລົງແຕ່ລົດຊ້ຳ ລົດເຕັມລຳບັກໃຫຍ່ເພິ່ນມາ. ເບິ່ງນຳກັນພີ່ນ້ອງເອີຍ ເພິ່ນກຳລັງຊິຟ້ອນຕອນນີ້. ລຸງບອຍກໍຈັດນ້ຳມາແຈກໂຮງທານພີ່ນ້ອງເອີຍເນາະ 10 ແພັກເພິ່ນວ່າ. ນ້ຳຂອງລຸງບອຍພີ່ນ້ອງເນາະ. ລອບນີ້ເພິ່ນວ່າເພິ່ນບໍ່ໄດ້ລົມນຳຜູ້ໃຫຍ່ໃຈດີຊ້ຳ ເພິ່ນວ່າມີແຕ່ຂອງເພິ່ນເດ້ພີ່ນ້ອງເອີຍ. ລອບນີ້ 10 ແພັກ ສາທຸບຸນນຳເພິ່ນພີ່ນ້ອງເອີຍເນາະ. ເຂົ້າມາຊ່ອຍເພິ່ນແຈກນ້ຳ ຄອມມິວນິກໍໄດ້ ເປັນນ້ຳແຂງ. ເດັກນ້ອຍກຳລັງຊິຟ້ອນພີ່ນ້ອງເອີຍ. ມາ ພາໄປເບິ່ງກ່ອນພີ່ນ້ອງເອີຍ. ໃສ່ ອຸ້ຍ ມັນໄດ້ຊິໄດ້ໃສ່ນ້ຳໂມຈ້ະ ມັນມີແຕ່ຄົນ ນ້ອງນ້ອຍກຳລັງຊິຟ້ອນພີ່ນ້ອງເອີຍ. ປາດໂທ້ ຟ້ອນໃຫ້ອັນແຂກເພິ່ນມາແຕ່ຝັ່ງໄທເບິ່ງພີ່ນ້ອງເອີຍ. ຄົນຫຼາຍໆ ພີ່ນ້ອງເອີຍ. ນ້ອງນ້ອຍນັກຮຽນຊິພາກັນຟ້ອນ. ຕື່ນນຳກັນ ລູກຫຼານນະ ເພິ່ນກໍລໍຖ້າຢູ່. ເອົາເນາະ ຖືວ່າຜູ້ຟ້ອນຕອນນີ້ກໍຖືວ່າຈະໄດ້ພົບກັບທາງໂຮງຮຽນອະນຸບານ. ດຽວຊິພາໄປເບິ່ງທາງໜ້າພີ່ນ້ອງເນາະ. ໃນປະເພດທີໜຶ່ງກໍຄືຮັບການຮຽນ ເພງທີສອງຄືໄປໂຮງຮຽນ ບົດເພງທີສາມກໍຄືດີໃຈທີ່ໄດ້ ເອົາ ໜຶ່ງ ໄດ້ບໍ່? ສອງ ເພງມາແລ້ວບໍ່? ມີດິນຊິມປັນຫອຍໄຂ່ ໂອ້ຍ ຕາຍ ພີ່ນ້ອງຝັ່ງໄທພີ່ນ້ອງເອີຍເນາະ ເພິ່ນມາຮ່ວມຜ້າປ່າມາແຕ່ຝັ່ງໄທພີ່ນ້ອງເອີຍ. ເພງເພິ່ນຍັງບໍ່ທັນມາພີ່ນ້ອງເອີຍ. ນັບໃໝ່ບໍ່? ຍົກມືຂຶ້ນໜ້ອຍຕິ. ໂອ້ຍ ຂາຍໜ້າປານນີ້. ຕອນເພິ່ນຟ້ອນຢ້ານບໍ່ໄດ້ເບິ່ງພີ່ນ້ອງເອີຍ ເພາະວ່າຢ້ານຕິດລິຂະສິດເພງເພິ່ນພີ່ນ້ອງເອີຍ. ຂັດຂ້ອງໜ້ອຍໜຶ່ງວ່າຊັ້ນ. ຄັນບໍ່ໄດ້ແທ້ກໍແມ່ນໄປຂໍຕູ້ນຳຊະໄດ້ເດີພີ່ນ້ອງ. ຕູ້ມີບັນຫາ ໄດ້ບໍ່? ເອົາໃໝ່ ເອົາໃໝ່ ກຳລັງຊິໄດ້ນັ້ນ. ຄັນນັບກໍເດີ ຊິນັບເດີ ພໍຊິນັບເດີ. ຍົກມືເດີ ຕາແສງເດີ ຍົກມື ຍົກມືເດີ ຊິນັບເດີ. ເອົາບໍ່? ໜຶ່ງ ສອງ ສາມ ສຳລັບເພິ່ນ. ເອົາ ຂໍສຽງຕົບມືແດ່ອີກບາດໜຶ່ງ. ເຈົ້າ ຄັນເຂົ້າເງິນຄືຊິມີກິນກິນ. ໄກ່ຂັນມາແລ້ວ ສົງໄສຊິແຈ້ງໃນບາດນີ້. ຍອງອີນາງ ຍອງແອວ ໂອ້ຍ ແອວນີ້ຄືແມ່ມັນໃຊ່ຫວາ? ໂອ້ຍ ບໍ່ຕົກນີ້ກໍເວົ້າໄປ. ມາແມ່ ແຈກຕິບພີ່ນ້ອງເອີຍ. ແອວນີ້ຄືພໍ່ອີນາງ. ນິຊາ ນິຊາ ແອວດີຄືພໍ່ໃຫຍ່. ແອວນິຊາ ແອວ ເອົາລົງມານັ່ງ ນິຊາ. ເກັ່ງໆໆ. ເອົານ້ຳມັນນ້ຳມັນເດີ 20 ບາດ 20 ບາດ. ອາດຈະອອກອີກແລ້ວ ທາງຫຼັງ ຂວັນ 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 ຍັບມາຢູ່ໃນທາງຫຼັງ ຍັບມາຢູ່ໃນຈັກໜ້ອຍຄົນ ເອົາ ຈະຖືວ່າຈົບລົງໄປເນາະ. ເກັ່ງຂະໜາດເນາະ. ວ້າ ເກັ່ງຂະໜາດພີ່ນ້ອງເອີຍ ລູກຊາຍບ່າວຂວັນ. ເກັ່ງໆໆ. ຫົວໜ້າລົງທານນຳບໍ່? ແມ່ນ. ຟ້ອນພີ່ນ້ອງເອີຍ ເບິ່ງ ຖອຍ ຖອຍກ່ອນ. ລຸ້ນໃຫຍ່ເຕີບພີ່ນ້ອງເອີຍ ບາດນີ້ ລຸ້ນໃຫຍ່ເຕີບຟ້ອນບາດນີ້. ເສຍເດີພີ່ນ້ອງ ເສຍເບິດເດີເຮົານະ. ໄປກໍມາຊົມເພິ່ນເດີ. ລຸ້ນ 8-9 ປີພີ່ນ້ອງເອີຍ ເມື່ອກີ້ນີ້ລຸ້ນຈິ້ວ. ນ້ຳບໍ່ທັນໄດ້ແຈກພີ່ນ້ອງເອີຍ ຈັກໜ້ອຍເພິ່ນວ່າ ລໍຈັກໜ້ອຍ ລໍຈັກໜ້ອຍ ໃຫ້ເພິ່ນຟ້ອນແລ້ວຊະກ່ອນພີ່ນ້ອງເອີຍ. ເພິ່ນບໍ່ໄດ້ຟ້ອນ ຈັ່ງຊິແຈກວ່າຊັ້ນ. ເອົາຈັກໜ້ອຍ ຈັກໜ້ອຍ ອັນ ຖ້າຕູ້ຈັກໜ້ອຍ ເວົ້າຖ້າຕູ້ຈັກໜ້ອຍ. ໂອ້ ຄົນກໍຫຼາຍຂະໜາດພີ່ນ້ອງເອີຍ ມາເບິ່ງອັນ ຖ້າຈັກໜ້ອຍ ຖ້າຈັກໜ້ອຍ ເດັກນ້ອຍຟ້ອນພີ່ນ້ອງເອີຍເນາະ. ເອົາຕູ້ກັບການຟ້ອນ ຖ້າເພິ່ນວ່າ ມີແຕ່ໄປນຳເກີບມາເດີ. ທາງພໍ່ໃຫຍ່ເຮົາເພິ່ນເວົ້າສຽງແຫບໆດອກ ເພິ່ນປາກແຫບ ເພາະເພິ່ນເປັນຄົນເມືອງເກົ່າ. ຖືວ່າບໍ່ແມ່ນເພິ່ນບໍ່ໄປດອກເນາະ ຢ້ານມີຜູ້ໄປເກີດໜັກ. ສະບາຍດີພີ່ນ້ອງ. ສະບາຍດີ. ທາງນີ້ລໍກິນເດ້ ທາງນີ້ນະ. ລໍກິນບໍ່? ບໍ່ແມ່ນລໍແຈກບໍ່? ແຈກ. ໃສລະລູກສາວເຈົ້ານະ ລູກສາວ? ໂອ້ຍ ເຈົ້ານະກໍຫຼັບເລີຍຮະ. ຈັກໜ້ອຍພີ່ນ້ອງເອີຍ ໃຫ້ເພິ່ນຟ້ອນແລ້ວຊະກ່ອນ ຈັ່ງຊິແຈກນ້ຳ. ດົນຕີຂຶ້ນແລ້ວພີ່ນ້ອງເອີຍ. ດຽວຟ້ອນແລ້ວແຫຼະ. ຈອກເບິດ. ຮະ? ໄປເອົາໂລດແຫຼະ. ສ່ຽວເຮົາຫາຍໜ້າຫາຍຕາໄປບັກເຫິງໆ. ສະບາຍດີເຮີ້ຍສ່ຽວ. ເປັນໄງ? ບໍ່ ກິນນ້ຳອັດລົມນີ້ກິນບໍ່ໄດ້. ບໍ່ກິນເບຍ ກິນອັນ ນ້ຳອັນ ນ້ຳອັນ ນ້ຳຕົ້ມໃບເຕີຍນະກິນໄດ້. ນ້ຳຢາດີໄອນະກິນໄດ້. ນ້ຳຕົ້ມໃບເຕີຍ ນ້ຳຕົ້ມອັນນີ້ພີ່ນ້ອງເອີຍ ຍັງຢູ່ລຸງ. ອີກອັນນັ້ນໜຶ່ງໄດ້ບໍ່? ສົບໜຶ່ງພໍບໍ່? ເທັນໄປຊື້ຈອກພີ່ນ້ອງເອີຍ. ຈະສົ່ງເຂົາເຈົ້າແລ້ວ ຍັງ ເຂົາເຈົ້າຊິແຫ່ຢູ່ແມ່ນບໍ່? ແຫ່ເຂົາກໍຍ້າຍຢູ່ນະ. ບໍ່ວ່າສົ່ງດອກພີ່ນ້ອງເອີຍ ງົບບໍ່ຫຼາຍ ມີຢູ່ 20 ບາດພີ່ນ້ອງເອີຍ. ແຈກນ້ຳພີ່ນ້ອງເອີຍມື້ນີ້ເນາະ. ອັນນີ້ມື້ສອງ ມື້ໜຶ່ງ ມື້ໜຶ່ງເດ້ນີ້. ຊ່ອຍລົງແຈກນ້ຳພີ່ນ້ອງເອີຍມື້ນີ້. ຈອດຢູ່ໃສອີກລະ? ໜ້າເວທີເດ້ພີ່ນ້ອງ ມີລຳວົງນ້ອຍເດ້ມື້ແລງນີ້ນະ. ນ້ອງເວຍຊວນຈວດວ່າຊັ້ນ. ໂອ້ຍ ບໍ່ເຫັນໜ້າເຫັນຕາແຕ່ເຫິງ. ມີແຮງຈວດນຳໝູ່ຢູ່ບໍ່ນີ້ນະ? ນ້ອງເວຍ ນ້ອງລັງ ພີ່ນ້ອງເອີຍ ມື້ແລງນ້ອງລັງວ່າ ຈັດໆ ວ່າຊັ້ນ. ໜ້າເວທີພີ່ນ້ອງເອີຍນີ້ນະ ມີລຳວົງນ້ອຍ. ເພິ່ນເຊົາຟ້ອນແລ້ວພີ່ນ້ອງເນາະ ເພິ່ນຟ້ອນແລ້ວແລ້ວວ່າຊັ້ນ. ມາແຕ່ທາງໄກພີ່ນ້ອງເອີຍ ຄືຊິແມ່ນເພິ່ນບໍ່ມີຜູ້ຮູ້ຈັກເຮົາດອກ ເພາະບໍ່ເຫັນຜູ້ໃດເພິ່ນທັກເຮົາເລີຍ ຫຼືວ່າເພິ່ນບໍ່ເຫັນເຮົາບໍ່ຈັກແຫຼະພີ່ນ້ອງເອີຍ. ໂອ້ຍ ໂທດໆ ພີ່ນ້ອງເອີຍ. ເຮີ້ຍ ມັນແຊບຢູ່ບໍ່ວະ? ເອົາຊີມເບິ່ງດູເຈ້ ຊີມເບິ່ງດູ. 350 ຈອກ ສະແດງວ່າຄົນນີ້ເກີນ. ມັນຈະມີແບບເບິ້ນ ແບບສອງຈອກກັບສອງຈອກນະ ຄັນແບບເຕີມຈອກດຽວນະ ກໍຊິ ບໍ່ໝົດເນາະ.